Receive the message of truth, Lao language. ຖ້າທຸກຄົນເປັນຄຣິສຕຽນຕາມທີ່ເຂົາເຈົ້າຄິດ, ພະເຢຊູເອີ້ນເຈົ້າວ່າພີ່ນ້ອງ. ເຮັບເຣີ 2:11 ທັງພະອົງທີ່ຊຳລະໃຫ້ບໍລິສຸດ ແລະ ຜູ້ທີ່ຖືກຊຳລະນັ້ນກໍເປັນຄົນດຽວ, ດ້ວຍເຫດໃດພະອົງຈຶ່ງບໍ່ອາຍທີ່ຈະເອີ້ນພວກເຂົາວ່າພີ່ນ້ອງ? ຄຣິສຕຽນແຕ່ລະຄົນຈະໄດ້ຮັບການສອນໂດຍພະວິນຍານບໍລິສຸດ. ເຈົ້າຈະຮູ້ຄວາມຈິງກ່ຽວກັບພະຄຳພີໃໝ່. 1 ໂກລິນໂທ 2:13 ສິ່ງເຫຼົ່ານີ້ເຮົາຍັງເວົ້າບໍ່ແມ່ນໃນຖ້ອຍຄຳທີ່ປັນຍາຂອງມະນຸດສອນ, ແຕ່ເປັນຖ້ອຍຄຳທີ່ພະວິນຍານບໍລິສຸດສອນ ໂດຍປຽບທຽບສິ່ງທາງວິນຍານກັບຝ່າຍວິນຍານ. ໂຢຮັນ 14:26 ແຕ່ຜູ້ຊ່ວຍ, ພະວິນຍານບໍລິສຸດເຈົ້າ, ຜູ້ທີ່ພະບິດາເຈົ້າຈະໃຊ້ມາໃນນາມຂອງເຮົາ, ພະອົງຈະສອນເຈົ້າທຸກສິ່ງ ແລະ ນຳມາສູ່ການລະນຶກເຖິງທຸກສິ່ງທີ່ເຮົາໄດ້ກ່າວກັບເຈົ້າ. ແຕ່ລະຄົນຈະຜ່ານຂັ້ນຕອນການຊຳລະໃຫ້ບໍລິສຸດໂດຍພະວິນຍານບໍລິສຸດ ແລະ ຄວາມຈິງ. ໂຢຮັນ 17:19 ແລະ ເພື່ອເຫັນແກ່ພວກເຂົາເຮົາຈຶ່ງຊຳລະຕົວເອງໃຫ້ບໍລິສຸດ ເພື່ອພວກເຂົາຈະໄດ້ຮັບຄວາມບໍລິສຸດດ້ວຍຄວາມຈິງ. ໂຣມ 15:16 ເພື່ອວ່າເຮົາຈະໄດ້ເປັນຜູ້ຮັບໃຊ້ຂອງພະເຢຊູຄຣິດຕໍ່ຄົນຕ່າງຊາດ, ປະຕິບັດສາສະໜະກິດຂອງພະກິດຕິຄຸນຂອງພະເຈົ້າ, ເພື່ອໃຫ້ເຄື່ອງຖວາຍຂອງຄົນຕ່າງຊາດເປັນທີ່ຍອມຮັບ, ສັກສິດໂດຍພະວິນຍານບໍລິສຸດ. ເຈົ້າຈະເປັນຜູ້ນະມັດສະການແທ້. ໂຢຮັນ 4:23 ແຕ່ເວລາຈະມາເຖິງ ແລະ ໃນປັດຈຸບັນແມ່ນ ໃນເວລາທີ່ຜູ້ນະມັດສະການທີ່ແທ້ຈິງຈະນະມັດສະການພະບິດາໃນວິນຍານ ແລະ ຄວາມຈິງ, ສຳລັບພະບິດາກຳລັງຊອກຫາສິ່ງດັ່ງກ່າວເພື່ອນະມັດສະການພະອົງ. ສ່ວນຫຼາຍແລ້ວຄຣິສຕຽນແຕ່ລະຄົນຈະທົນທຸກທໍລະມານ ເພາະມັນເປັນສ່ວນໜຶ່ງຂອງການຊຳລະ. 1 ເປໂຕ 4:16 ແຕ່ຖ້າຜູ້ໃດທົນທຸກໃນຖານະເປັນຄຣິສຕຽນ, ຢ່າໃຫ້ລາວອັບອາຍ, ແຕ່ໃຫ້ລາວສັນລະເສີນພະເຈົ້າໃນເລື່ອງນີ້. ບໍ່ມີໃຜຄວນຈະເຫັນແກ່ຕົວ ຫຼື ໜ້ອຍເກຊິ. ຟີລິບປອຍ 2:2 ການເຮັດໃຫ້ຂ້ອຍມີຄວາມສຸກດ້ວຍຄວາມຄິດແບບດຽວກັນ, ມີຄວາມຮັກອັນດຽວກັນ, ມີນ້ຳໃຈອັນດຽວກັນ. ຫຼັງຈາກຂະບວນການຊຳລະ, ທ່ານກາຍເປັນໄພພົນ. 1 ໂກລິນໂທ 6:19 ຫຼືເຈົ້າບໍ່ຮູ້ບໍວ່າຮ່າງກາຍຂອງເຈົ້າເປັນວິຫານຂອງພະວິນຍານບໍລິສຸດເຈົ້າ ຜູ້ທີ່ເຈົ້າໄດ້ມາຈາກພະເຈົ້າ ແລະ ເຈົ້າບໍ່ແມ່ນຂອງເຈົ້າເອງ? 1 ໂກລິນໂທ 3:17 ຖ້າຜູ້ໃດເຮັດໃຫ້ວິຫານຂອງພະເຈົ້າເປັນມົນທິນ, ພະເຈົ້າຈະທຳລາຍລາວ. ເພາະພະວິຫານຂອງພະເຈົ້າເປັນທີ່ສັກສິດ, ເຈົ້າເປັນພະວິຫານໃດ. ເອເຟສ 2:20-22 ໂດຍໄດ້ຮັບການສ້າງຂຶ້ນເທິງຮາກຖານຂອງອັກຄະສາວົກ ແລະ ຜູ້ປະກາດພະທຳ, ພະເຢຊູຄຣິດເອງໄດ້ເປັນເສົາຫຼັກ. 21 ໃນນັ້ນຕຶກທັງໝົດຖືກສ້າງຂຶ້ນເປັນຕົວຂອງພະຜູ້ເປັນເຈົ້າ. 22 ໃນທີ່ນັ້ນພວກເຈົ້າໄດ້ຖືກສ້າງຂຶ້ນເປັນບ່ອນສະຖິດຂອງພະເຈົ້າໃນພະວິນຍານ. ແຕ່ທຸກຄົນເປັນຜູ້ເຊື່ອຖື ບໍ່ແມ່ນຄຣິສຕຽນ. ເປັນຫຍັງ? ນິກາຍຈຳນວນຫຼາຍຄວນບອກທຸກຄົນວ່າຜູ້ຊາຍເຮັດສິ່ງຕ່າງຕາມທາງຂອງລາວ. ບໍ່ມີໃຜມີວິນຍານແຫ່ງຄວາມຈິງ. ທຸກຄົນເຫັນພະເຈົ້າທາງຂອງເຂົາເຈົ້າບໍ່ເຂົ້າໃຈທາງຂອງພະເຢຊູ. ສິດຍາພິບານ ແລະ ຜູ້ນຳກຳລັງຢືນຢູ່ທາງໜ້າຂອງປະຊາຄົມຂອງເຂົາເຈົ້າເອີ້ນຕົນເອງວ່າຄຣິສຕຽນ ແລະ ເອີ້ນປະຊາຄົມຂອງເຂົາເຈົ້າວ່າຄຣິສຕຽນ. ເຂົາເຈົ້າບໍ່ເຂົ້າໃຈພະຄຳພີໃໝ່ ແລະ ບໍ່ຮູ້ວ່າອານາຈັກຂອງພະເຈົ້າແມ່ນກ່ຽວກັບຫຍັງ. ເຂົາເຈົ້າຮັ່ງມີໂດຍການໃຫ້ຂໍ້ມູນທີ່ບໍ່ຖືກຕ້ອງແກ່ເຈົ້າ. ສິດຍາພິບານ ແລະ ຜູ້ນຳຂອງຄຣິສຕຽນຈະບໍ່ທຳຮ້າຍເດັກຊາຍ ແລະ ເດັກຍິງທາງເພດສຳລັບຫຼາຍຮ້ອຍປີ ແລະ ສືບຕໍ່ເຮັດເຊັ່ນນັ້ນໃນມື້ນີ້. ສິດຍາພິບານ ແລະ ຜູ້ນຳຄຣິສຕຽນຈະບໍ່ຮັ່ງມີຈາກປະຊາຄົມຂອງເຂົາເຈົ້າ. ເຂົາເຈົ້າບໍ່ສາມາດຂາຍປຶ້ມໄດ້ ເພາະທຸກຄົນຈະໄດ້ຮັບການສອນຈາກພະວິນຍານບໍລິສຸດ ແລະ ຮູ້ຄວາມຈິງ ເພາະເຂົາເຈົ້າເປັນຄຣິສຕຽນ. ສິດຍາພິບານ ແລະ ຜູ້ນຳຈະບໍ່ຖືກໝິ່ນປະໝາດຕໍ່ພະວິນຍານບໍລິສຸດຕໍ່ໜ້າປະຊາຄົມ ແລະ ຜູ້ຕິດຕາມໂທລະພາບຂອງເຂົາເຈົ້າເປັນເວລາຫຼາຍປີ. ລູກາ 6:39 ແລະ ພະອົງໄດ້ກ່າວຄຳອຸປະມາແກ່ພວກເຂົາວ່າ, ຄົນຕາບອດສາມາດນຳຄົນຕາບອດໄດ້ບໍ່? ເປັນຫຍັງສິດຍາພິບານ ແລະ ຜູ້ນຳຈຶ່ງເຮັດການບັບຕິສະມາດ້ວຍນ້ຳທາງຮ່າງກາຍ ຖ້າເຂົາເຈົ້າເປັນຄຣິສຕຽນ? ເປັນຫຍັງຊາຍຍິງທີ່ມີເພດສຳພັນໃນໂດດຈຶ່ງເອີ້ນຕົນເອງວ່າເປັນຄຣິສຕຽນ? ເປັນຫຍັງຈຶ່ງມີສິດຍາພິບານຍິງ ແລະ ຜູ້ນຳຄວບຄຸມຜູ້ຊາຍໃນສາສະໜາຈັກ ຖ້າຫາກວ່າທຸກຄົນເປັນຄຣິສຕຽນ? ຜູ້ຍິງບໍ່ໄດ້ໝາຍເຖິງສິດອຳນາດເໜືອຜູ້ຊາຍໃນພະກາຍຂອງພະຄຣິດ. ຜູ້ຊາຍພະຍາຍາມກາຍເປັນຄຣິສຕຽນທາງດ້ານຮ່າງກາຍ, ແຕ່ນີ້ບໍ່ສາມາດເກີດຂຶ້ນໄດ້. ດັ່ງທີ່ໄດ້ກ່າວໄວ້ໃນເຢເຣເຄ 8, 8. ດັ່ງນັ້ນ, ຜູ້ທີ່ຢູ່ໃນເນື້ອໜັງບໍ່ສາມາດເຮັດໃຫ້ພະເຈົ້າພໍໃຈ. ເຈົ້າສາມາດກາຍເປັນຄຣິສຕຽນທາງວິນຍານເທົ່ານັ້ນ. ທ່ານຕ້ອງການພະວິນຍານຂອງພະຄຣິດ, ພະວິນຍານຂອງພະເຈົ້າ ແລະ ພະວິນຍານແຫ່ງຄວາມຈິງເພື່ອກາຍເປັນຄຣິສຕຽນ. ມັດທາຍ 28:19-20 ໃຫ້ທ່ານຄຳນິຍາມຂອງຄຣິສຕຽນ. ອີເຊບອລ 28:19-29 ດັ່ງນັ້ນໄປ ແລະ ເຮັດໃຫ້ສານຸສິດຂອງປະຊາຊາດທັງໝົດ, ໃຫ້ບັບຕິສມາໃຫ້ເຂົາເຈົ້າໃນນາມຂອງພະບິດາ ແລະ ຂອງພະບຸດ ແລະ ຂອງພະວິນຍານບໍລິສຸດ, 20 ສອນໃຫ້ເຂົາເຈົ້າປະຕິບັດຕາມທຸກສິ່ງທີ່ເຮົາໄດ້ບັນຊາທ່ານ, ແລະ ເບິ່ງແມ, ເຮົາຢູ່ກັບເຈົ້າສະເໝີ, ແມ່ນແຕ່ຈົນເຖິງຍຸກສຸດທ້າຍ. ອາເມນ. ພະເຈົ້າເຮັດໃຫ້ເຫັນຢ່າງຈະແຈ້ງວ່າ ຜູ້ທີ່ມີພະວິນຍານຂອງພະເຈົ້າ ແລະ ພະວິນຍານຂອງຄວາມຈິງແມ່ນຄຣິສຕຽນແທ້. ເອເດ 4:23-24 ກ່າວ, ແຕ່ຊົ່ວໂມງແມ່ນຈະມາເຖິງ ແລະ ໃນປັດຈຸບັນແມ່ນ ໃນເວລາທີ່ຜູ້ນະມັດສະການທີ່ແທ້ຈິງຈະນະມັດສະການພະບິດາໃນວິນຍານ ແລະ ຄວາມຈິງ, ສຳລັບພະບິດາກຳລັງຊອກຫາສິ່ງດັ່ງກ່າວເພື່ອນະມັດສະການພະອົງ. 24 ພະເຈົ້າເປັນພະວິນຍານ ແລະ ຜູ້ທີ່ນະມັດສະການພະອົງຕ້ອງນະມັດສະການດ້ວຍວິນຍານ ແລະ ຄວາມຈິງ. 1 ໂກລິນໂທ 2:14 ແຕ່ມະນຸດທຳມະຊາດບໍ່ໄດ້ຮັບສິ່ງຂອງພະວິນຍານຂອງພະເຈົ້າ, ເພາະວ່າພວກເຂົາເປັນຄວາມໂງ່ຈ້າສຳລັບພະອົງ, ແລະ ພະອົງບໍ່ສາມາດຮູ້ຈັກພວກເຂົາໄດ້, ເພາະວ່າພວກເຂົາມີສະຕິປັນຍາທາງວິນຍານ. ທ່ານສາມາດເປັນຄົນທີ່ສົມບູນແບບຕາມຜູ້ຊາຍໂດຍການໃຫ້ເຄິ່ງໜຶ່ງຂອງລາຍໄດ້ຂອງເຈົ້າເພື່ອຊ່ວຍເຫຼືອຄົນທຸກຍາກ. ເຈົ້າໄປໂບດຫຼາຍຄັ້ງໃນແຕ່ລະອາທິດ ແລະ ເປັນຂອງສະໂມສອນເກົ່າ. ເຈົ້າບໍ່ດື່ມພະຄຳພີໃນແຕ່ລະມື້ສຳລັບການດົນໃຈ. ທ່ານອະທິຖານຢ່າງຕໍ່ເນື່ອງ, ແຕ່ທ່ານບໍ່ເຂົ້າໃຈພາກສ່ວນວິນຍານຂອງຕົນເອງ ຫຼື ເຂົ້າໃຈພະຄຳພີໃໝ່. ເຈົ້າມີຊີວິດອັນຍາວນານ ແລະ ໃນທີ່ສຸດກໍຕາຍ. ປະຊາຊົນເວົ້າວ່າເຈົ້າເປັນຄຣິສຕຽນທີ່ດີ. ກ່ອນອື່ນໝົດ, ທ່ານບໍ່ສາມາດກາຍເປັນຄຣິສຕຽນດ້ວຍຮ່າງກາຍຂອງເຈົ້າ. ອັນທີສອງ, ເຈົ້າຕ້ອງເປັນໄພ່ພົນທີ່ຈະຍ່າງກັບພະເຈົ້າ ແລະ ອົງພະເຢຊູຄຣິດເຈົ້າ. ພະເຢຊູສະເດັດມາສຳລັບພຽງແຕ່ໄພ່ພົນ. ຮ່າງກາຍທາງກາຍຂອງທ່ານບໍ່ສາມາດໄດ້ຮັບພະວິນຍານຂອງພະຄຣິດ, ພະວິນຍານຂອງພະເຈົ້າ ແລະ ພະວິນຍານແຫ່ງຄວາມຈິງ, ຊຶ່ງຈຳເປັນເພື່ອກາຍເປັນຄຣິສຕຽນທີ່ແທ້ຈິງ ແລະ ຫຼັງຈາກນັ້ນເປັນໄພ່ພົນ. ໂຢຮັນ 3:6 ສິ່ງທີ່ເກີດຈາກເນື້ອໜັງແມ່ນເນື້ອໜັງ ແລະ ສິ່ງທີ່ເກີດຈາກພະວິນຍານເປັນວິນຍານ. ທ່ານບໍ່ສາມາດປະສົມເນື້ອໜັງ ແລະ ວິນຍານ. ໃນຄຳສັບຕ່າງອື່ນ, ທ່ານບໍ່ສາມາດປະສົມຮ່າງກາຍຂອງເຈົ້າກັບຮ່າງກາຍວິນຍານຂອງເຈົ້າ. ເຈົ້າສາມາດເປັນຄຣິສຕຽນທາງວິນຍານເທົ່ານັ້ນ.